ະບາຍດີເພື່ອນໆ ດຽວຊິມາເຕືອນໄພກໍວ່າໄດ້ເນາະ ມື້ນີ້ເນາະ ຊິມາແນະນຳປະສົບການເນາະ ຄວາມຮູ້ເລັກໆນ້ອຍໆໃຫ້ກ່ຽວກັບ ເພາະວ່າມີລູກຄ້າຫຼາຍຄົນບໍ່ເຂົ້າໃຈ ກ່ຽວກັບການຕໍ່ໄຟເຂົ້າຂອງຕູ້ MP3 ແບບນີ້ເນາະ ຕູ້ລາກ ຕູ້ MP3 ນີ້ ທີ່ມັນມີແບັດໃນໂຕ ແລ້ວກໍມີສາຍສາກເປັນອາແດັບເຕີແບບນີ້ເນາະ ນີ້ ເປັນອາແດັບເຕີແບບນີ້ນີ້ ກໍຍັງມີຫຼາຍຄົນບໍ່ເຂົ້າໃຈ ເວລາອາແດັບເຕີໂຕນີ້ມັນເສຍນະ ມັນຕາຍນະ ສ່ວນໃຫຍ່ມັກໄປຕໍ່ແບບນີ້ເນາະ ຕັດເອົາສ່ວນຝັ່ງນີ້ ສາຍໄຟຝັ່ງນີ້ ມາຕໍ່ຕົງເຂົ້າກັບສາຍໄຟຝັ່ງນີ້ເລີຍເນາະ ມາຕໍ່ເຂົ້າແບບນີ້ເລີຍ ແບບນີ້ ແລ້ວກໍເອົາເປົ້ານີ້ອອກ ເອົາແຕ່ສາຍໄຟຫຼ້າໆນີ້ ມາສຽບເຂົ້າຈຸດສຽບຂອງໄຟ DC ທີ່ມັນຂຽນວ່າ 13 ໂວນ ຫຼື 12.5 ໂວນ DC ຫຍັງ ເຊິ່ງມັນເປັນວິທີທີ່ໂຄດຈະຜິດເນາະ ບໍ່ແຕກຕ່າງຫຍັງກັບເອົາເຄື່ອງໄປໂຍນໃສ່ໄຟເດີ ເພາະວ່າໂຕນີ້ມັນເປັນອາແດັບເຕີແປງໄຟຈາກ 220 ອິນ 220 ເອົາເນາະ ແລ້ວກໍອອກມາເປັນ 12 ໂວນ 13 ໂວນ ແລ້ວຈັ່ງເອົາມາລ້ຽງນີ້ ແຕ່ວ່າເຮົາເອົາໄປຕັດນີ້ອອກເນາະ ບາງຄົນວ່າບໍ່ມີກໍໄດ້ເນາະ ສຳລັບຄົນທີ່ເປັນຫຼາຍຄົນລະ ເພາະວ່າເຂົາໄປເຂົ້າໃຈວ່າມັນມີຕູ້ອີກລຸ້ນໜຶ່ງນີ້ ມັນຊິເປັນສາຍສາກແບບນີ້ ມັນຊິເປັນສາຍສາກແບບນີ້ເຂົາເລີຍນີ້ ມັນບໍ່ມີເຕົ້າສາກເນາະ ມັນສຽບໄດ້ ເຂົາເຫັນວ່າມັນມີຕູ້ບາງລຸ້ນນະ ມັນຊິມີເອົາສາຍນີ້ມາສຽບເຂົາເລີຍ ແລ້ວກໍຄິດວ່າມັນຊິໃຊ້ໄດ້ເນາະ ໄປເຂົ້າໃຈວ່າມັນຊິໄດ້ ໃຊ້ໄດ້ຄືກັນທຸກລຸ້ນ ເຊິ່ງມັນເປັນຄວາມຄິດທີ່ຜິດເນາະ ຕົວທີ່ມັນມີເປັນສາຍແບບນີ້ນະ ບໍ່ມີອາແດັບເຕີຢູ່ນອກແບບນີ້ນະ ເຂົາເຈົ້າເອົາອາແດັບເຕີອັນນີ້ນະ ແບບນີ້ ເອົາມາໄວ້ໃນນີ້ເນາະ ມັນມີບາງລຸ້ນເຂົາເອົາໄວ້ໃນນີ້ ເຂົາຊ້ອນໄວ້ໃນ ເອົາເຊື່ອງໄວ້ໃນນີ້ ມັນຢູ່ໃນພີ້ ເປັນສະວິດຊິງ ມັນຢູ່ຕິດຢູ່ໃນແຜ່ນ ເປັນບໍ່ເຫັນ ເຂົາເຮັດຕັ້ງແຕ່ເປັນຈຸດສຽບອອກມາຊື່ໆເນາະ ເພາະສະນັ້ນແລ້ວມັນກໍເລີຍສາມາດເອົາ 220 ນີ້ເຂົ້າໄປສຽບຕົງໄດ້ ເພາະວ່າມັນມີສະວິດຊິງ ມັນເອົາໄວ້ໃນເນາະ ແຕ່ວ່າລຸ້ນນີ້ ບາງລຸ້ນນີ້ມັນເອົາໄວ້ນອກແບບນີ້ ມັນຕໍ່ໄວ້ນອກເນາະ ຄັນເຮົາໄປເອົາອອກຕໍ່ 220 ເຂົ້ານີ້ ມັນກະ ໄຟມັນກິນມີແຕ່ 12 ໂວນ ບໍ່ເກີນ 15 ໂວນ DC ເຮົາເອົາ 220 ເຂົ້າໄປແລ້ວມັນຊິເຫຼືອບໍ່ເນາະ ມັນກະລະເບີດເບິດແລ້ວ ເຄື່ອງມັນກະກະຈຸຍກະຈາຍເນາະ ບໍ່ສາມາດຊິສ້ອມຄືນໄດ້ດອກ ແບບນີ້ນີ້ແຕກເບິດ ເຫັນບໍ່ນີ້ ເຄື່ອງລູກຄ້າຍົກມາເສຍຫຼາຍເນາະ ນີ້ຄາປານີ້ ຄາປານີ້ແຕກ IC ແຕ່ລະໂຕນີ້ນ້ອຍໆນີ້ ແຕກເບິດນີ້ ຢູ່ໃນນີ້ ເບິ່ງບໍ່ເຫັນດອກ ມັນນ້ອຍ ແຕ່ວ່າດຽວເຫັນນີ້ແມ່ນທະລຸ ແລ້ວກໍແຕກໝຸ່ນເບິດ ເຊິ່ງບໍ່ສາມາດຊິສ້ອມໄດ້ເນາະ ບໍ່ຄຸ້ມ ເຮົາກໍເສຍຫຼາຍເຄື່ອງເນາະ ທັງໆທີ່ເຄື່ອງມັນເປັນບໍ່ກ່ຽວ ບໍ່ໜ້າຊິຕາຍເນາະ ເພາະວ່າມັນບໍ່ໄດ້ເສຍຢູ່ ບໍ່ໄດ້ເປັນຢູ່ຈຸດນີ້ ມັນເປັນກໍຄືມັນ ອາແດັບເຕີມັນເສຍເນາະ ສາຍສາກໂຕນີ້ມັນຕາຍຊື່ໆເນາະ ຄັນເຮົາເຂົ້າໃຈເຮົາກໍໄປຊື້ເອົາແຄ່ສາຍສາກໂຕນີ້ມາເນາະ 60-70 ພັນກໍບໍ່ໄດ້ແພງຫຍັງ ແສນໜຶ່ງ ປະມານແສນໜຶ່ງ 70 ພັນ ເຮົາກໍມາຊຸບໃສ່ມັນກໍຫຼາຍແລ້ວເນາະ ແຕ່ນີ້ເຮົາກໍໄປສະຫຼາດເກີນກວ່າເຂົາເນາະ ສະຫຼາດໂຕນັ້ນກໍມີຫຼາຍຄົນເອົາມາຊຸບໃສ່ກໍເທົ່າກັບຈູດເຄື່ອງຖິ້ມເນາະ ກໍຝາກເຕືອນໆກັນໄວ້ ຖ້າຜູ້ໃດຄິດຊິມ້າງເອງສ້ອມເອງກໍຕ້ອງມີຄວາມຮູ້ໜ້ອຍໜຶ່ງເນາະ ຕ້ອງສັງເກດໄຟເນາະ ຖ້າມັນຂຽນເປັນ DC DC ກໍຄືໄຟທີ່ເປັນຜ່ານການເຣັກຕິຟາຍ ໄຟມີຂົ້ວ ເອີ້ນວ່າໄຟບວກລົບເນາະ DC ຄືໄຟທີ່ມັນເປັນກະແສຕົງ ເຮົາຕ້ອງເຂົ້າໃຈ ຖ້າມັນຂຽນ AC ມັນກໍເປັນໄຟກະແສສະຫຼັບ ໄຟບໍ່ມີຂົ້ວເນາະ ແຕ່ມັນກໍມີເປັນນິວຕັນ ເປັນລາຍເປັນນິວຕັນ ມີຂົ້ວຢູ່ ແຕ່ວ່າມັນສາມາດສະຫຼັບກັນໄດ້ ບໍ່ຈຳເປັນຕ້ອງຕໍ່ໃຫ້ຖືກຂົ້ວ ແຕ່ໂຕນີ້ມັນຕ້ອງຕໍ່ໃຫ້ຖືກ ຊັ້ນແລ້ວຖ້າຄິດຊິ ລ້າງເອງ ຖອດເອງເນາະ ເຮົາກໍຕ້ອງມີຄວາມເຂົ້າໃຈໜ້ອຍໜຶ່ງເນາະ. ກໍເສຍດາຍເຄື່ອງເນາະ ເຮົາຊື້ໃໝ່ລາຄາກໍເປັນລ້ານເນາະ ກໍບໍ່ແມ່ນຈະຖືກໆ ທັງທີ່ເຄື່ອງເຮົາມັນບໍ່ໄດ້ເສຍ ບໍ່ໄດ້ເສຍຢູ່ຈຸດນີ້ ບໍ່ຄວນຊິມາຫຍຸ້ງກັບມັນເລີຍເນາະ. ມັນກໍກັບກາຍເປັນສ້ອມບໍ່ໄດ້. ອັນນີ້ຖ້າຊິສ້ອມໄດ້ກໍຍັງໄດ້ ກໍມີແຕ່ຕ້ອງສັ່ງເປັນບອດໃໝ່ເຂົ້າມາ ແລ້ວກໍເປັນ ເຂົ້າມາເຈາະໃສ່ນີ້ ຜ່ານີ້ເລີຍ ຫຼືວ່າສັ່ງເປັນແຜ່ນແບບນີ້ມາ ແລ້ວກໍເອົາມາໃສ່ນີ້ ແລ້ວກໍໃສ່ໄດ້ເນາະ. ຖ້າຊິສ້ອມ ແຕ່ລາຄາມັນກໍສູງຫັ້ນເນາະ ແທນທີ່ຖ້າມັນເປັນ ເຮົາຊິສ້ອມເບິດປະມານຢູ່ແສນກວ່າໆ ແຕ່ເຮົາກໍຊິເບິດຢູ່ປະມານໝ່ອງ 300,000 ກວ່າ 400,000 ເນາະ ມັນກໍເພີ່ມມູນຄ່າຂຶ້ນໄປອີກ ເສຍຫຼາຍເນາະ.